ໄປສະໜາມບິນໜອງຄ້າງ ແຂວງຫົວພັນ ຄັ້ງແລກ. ບອກເລີຍວ່າການໄປສະໜາມບິນໃນແຂວງຫົວພັນເປັນສິ່ງທີ່ຍາກຫຼາຍ, ໂດຍສະເພາະເປັນຕ່າງເມືອງທີ່ມາຈາກຫຼາກຫຼາຍເມືອງຂອງແຂວງຫົວພັນ, ໂດຍສະເພາະເມືອງຮຽມ, ເມືອງຊອນ ແລ້ວກໍຍັງອີກຫຼາຍໆເມືອງຕ່າງໆພາຍໃນແຂວງ. ການທີ່ຈະໄປຫາຕົວເມືອງນັ້ນເປັນສິ່ງທີ່ໃຊ້ເວລາໂຄດດົນ ແລະກະລຳບາກພໍສົມຄວນ. ທຸກຄົນຈະເຫັນໄດ້ວ່າມັນຈະມີລົດຕິດຄ້າງຕາມທ້ອງຖະໜົນ, ໂດຍສະເພາະກໍເປັນຊ່ວງເດືອນ 7 ເດືອນ 8 ແລະມື້ນີ້ກະເປັນມື້ທີ່ອາກາດທີ່ດີແລ້ວ, ດີແລ້ວໝາຍຄວາມວ່າດີໜ້ອຍໜຶ່ງ ແລະຫຼັງຈາກນັ້ນມັນກໍມີຝົນຄືເກົ່າ. ຊ່ວງໜ້າຝົນປີນີ້ຮູ້ສຶກວ່າຝົນມັນມາຫຼາຍແຮງ ແລະອັນນີ້ຂ້ອຍກໍໄດ້ມາກິນນ້ຳແຖວອັນນີ້ເນາະ. ບອກເລີຍວ່າສະໄຕການພາກສຽງກໍຈະເປັນແນວນີ້, ຈະບໍ່ມີເອກະລັກແຕ່ຢ່າງໃດ. ເພາະວ່າຂ້ອຍກໍບໍ່ໄດ້ເກັ່ງໃນການພາກສຽງ ໃນການເວົ້າການວ່າຫຼາຍເທົ່າໃດ. ນີ້ມາພ້ອມກັບລູກນ້ອງສອງສາມຄົນ. ທີ່ຈິງແລ້ວມື້ນີ້ເຮົາມາຂຸດອົນເນາະ, ແຕ່ວ່າເຮົາບໍ່ໄດ້ ເພາະວ່າມັນເລິກເນາະ, ເຮົາຂຸດໄປໜ້ອຍໜຶ່ງແລ້ວກໍຂີ້ຄ້ານ ສ່ຳນີ້ພໍ ແລ້ວກໍກັບມາ. ອັນນີ້ເຮົາມາເຫັນອັນນ້ຳ ເປັນນ້ຳອອກບໍ່ເນາະ ແລະແລ້ວເຮົາກໍໄປຕໍ່. ຕອນນີ້ເຮົາໃຊ້ເວລາຫຼາຍຊົ່ວໂມງ ແລະແລ້ວເຮົາກໍມາຮອດເທິງພູເຫຼົ່າ. ການເດີນທາງຄັ້ງນີ້ເຮົາເດີນທາງໂດຍລົດສອງຕີນ, ນັ້ນກໍຄືລົດຈັກນັ້ນເອງ. ການເດີນທາງໃນມື້ນີ້ກໍຈະເປັນອ້າວຂອງຂ້ອຍເອງທີ່ມາຮັບຂ້ອຍ. ບອກເລີຍ ລາວມາຮັບຄ່ອນຂ້າງຈະໄກຫຼາຍ, ແຕ່ວ່າເພື່ອຫຼານລາວມາຮັບໄດ້. ແລະແລ້ວເຮົາກໍມາຮອດຕົວເມືອງຊຳເໜືອໃນເວລາ 7 ໂມງ. ສ່ວນມື້ນີ້ຂ້ອຍກໍນອນຊຳເໜືອໜຶ່ງຄືນ. ໂຊກດີທີ່ມີເຮືອນພີ່ນ້ອງເນາະ, ກໍໄດ້ເພິ່ງພາເພິ່ນໃນເວລາທີ່ມາສະໜາມບິນ ຫຼືວ່າມາວຽກ.